ສັບພະເມຕັງ ວິນັດສະຕິ ປຸນຍັກຂະໂຍ ໂຫຕິ ສັບພະເມຕັງ ວິນັດສະຕິ ເມື່ອໃດໝົດບຸນ ຊັບສົມບັດຈະວິນາດໄປ. ພວກເຮົາຈຶ່ງບໍ່ປະໝາດ ມີຊັບສົມບັດພາຍນອກ ເອົາຊັບສົມບັດພາຍນອກເຫຼົ່ານັ້ນໄປທຳບຸນຖວາຍທານ ໄປສ້າງບູຊາທຳໃຫ້ມັນໄດ້ ຢ່າໄດ້ຕະໜີ່ຫວງແຫນໄວ້ ໃຫ້ຮູ້ຈັກແບ່ງກິນ ຮູ້ຈັກແບ່ງທານ. ເພາະສະນັ້ນ ຊັບສົມບັດພາຍນອກມີຄວາມປ່ຽນແປງ ແຕ່ວ່າຊັບສົມບັດພາຍໃນບໍ່ປ່ຽນແປງ. ຄືອັນໃດ? ຄືບຸນກຸສົນ ຄືສັດທາ. ເລີ່ມຕົ້ນທີ່ຈະສ້າງບຸນໄດ້ ຈະທຳຄວາມດີໄດ້ ຄົນນັ້ນຕ້ອງມີສັດທາ. ສັດທາທີ່ປະກອບດ້ວຍປັນຍາ ບຸນນັ້ນຈະແຜ່ກວ້າງຂວາງ. ຖ້າສັດທາບໍ່ປະກອບດ້ວຍປັນຍາ ເຮັດບຸນຕາມຮີດຕາມປະເພນີ ເຮັດບຸນຕາມຜູ້ອື່ນພາເຮັດ ບຸນກໍໄດ້ປະມານສ່ຳໜຶ່ງ ໄດ້ຢູ່ບໍ່ໄດ້. ແຕ່ວ່າຖ້າມີສັດທາອັນເກີດດ້ວຍປັນຍາຂອງຕົນ ຢາກທຳບຸນ ຢາກຖວາຍທານ ຢາກຟັງທຳ ອັນນີ້ບຸນຈະແຜ່ກວ້າງຂວາງ. ບຸນເພິ່ນເອີ້ນວ່າ ປຸນຍະໂອລາລາ ເປັນບຸນອັນກວ້າງໃຫຍ່ໄພສານ. ນີ້ຊັບຄືສັດທານີ້ ເປັນສິ່ງທີ່ຢູ່ກັບເຮົາ ຕິດສອຍຫ້ອຍຕາມເຮົາໄປທຸກເມື່ອທຸກຍາມ ແລະ ຊັບຄືສັດທານີ້ ຖ້າຄົນໃດມີສັດທາ ຊັບສົມບັດພາຍນອກຈະເກີດຂຶ້ນ ຄືເງິນຄືຄຳ. ຖ້າຄົນຂາດສັດທາ ແມ່ນຊັບພາຍນອກມີຫຼາຍ ກໍຈະໝົດໄປ. ເອົາ ທີນີ້